ມ່ນຍາມຝົນ ແມ່ນ. ສະບາຍດີພໍ່ແມ່ພີ່ນ້ອງ, ຄລິບນີ້ຈະພາໄປເບິ່ງບັນຍາກາດງານສົງການ, ເທດສະການສົງການບຸນປີໃໝ່ລາວ ໃນແບບຂອງຊົນເຜົ່າໄຕລືເນາະ ຈະເປັນຈັ່ງໃດ ໄປຊົມໄປເບິ່ງບັນຍາກາດນຳກັນ. ຕອນນີ້ກໍມາຮອດບ້ານເປັນທີ່ຮຽບຮ້ອຍແລ້ວ. ຮອດແລ້ວບ້ານ. ດຽວ ຮອດບ້ານແລ້ວ. ໄປ ເຂົ້າໄປ. ຮອດແລ້ວ ຢູ່ໂຕ ມາ. ໂອ້ ຮອດແລ້ວ ຮອດແລ້ວ. ເອົາໄປ ເອົາໄປ. ແພງໃຈເລີຍລູກ ແພງໃຈແດ່. ເອົາມາແພງໃຈໄວ້ ແພງໃຈແດ່ ກາຍແພງໃຈແດ່. ໄປ ໄປ ຮອດແລ້ວ. ຢູ່ໂຕ ຢູ່ໂຕ. ຮອດແລ້ວ ຮອດແລ້ວ. ສະບາຍດີເຈົ້າເດີລູກ. ກອດເຈົ້າບາດໜຶ່ງດູ. ມາລະ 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 ໂອເຄ. ເອີ ມານີ້ ມານີ້ ມາບ້ານເຮົາ ມາບ້ານເຮົາ. ຮອດບ້ານແລ້ວ ພໍ່ດີໃຈແລ້ວ ບັດນີ້ຮອດບ້ານແລ້ວ ປີໃໝ່ຟ້າໃໝ່ປີນີ້ນະ. ນີ້ຫຼານສາວ ຫຼານສາວ ຫຼານສາວ ລູກສາວ. ໄດ້ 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 ນີ້ຈະໄດ້ກັນ ນັ່ງຊຶ້ງເລີຍ ຢືນຊຶ້ງເລີຍ. ຖາມມາສັກເທື່ອ ເອົ້າ ເພິ່ນກໍວ່າ 5 ໂມງ ທີ່ຖ້າເຮັດຫຍັງ? ລູກສາວຫຼ້າເພິ່ນມາເຈີກັນ ນັ່ງຖ້າຢູ່ຫວາ? ສາວຫຼ້າມາເຈີກັນ. ກ່ອນໄໝ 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 ມາເລີຍ ມາເລີຍ ເມົາແລ້ວ ເມົາແລ້ວ ເມົາແລ້ວ. ນີ້ພາພໍ່ເຖົ້າໄປວັດໄປວາມື້ນີ້ ເມືອງນ້ຳບາກ ບ້ານນາຢາງໃຕ້ ເມືອງນ້ຳບາກ ແຂວງຫຼວງພະບາງນີ້. ຕ້ອງຕື່ນແຕ່ເດິກແຕ່ເຊົ້າໄປວັດນີ້ ຕູ້ນີ້ ມາແຕ່ບ້ານໂພນງາມ. ດີໃຈທີ່ໄດ້ມາເຮັດບຸນເຮັດທານ ມັນບໍ່ໄດ້ມາຫຼາຍປີແລ້ວນີ້. ມາເດີ ມາເດີ. ອັນນີ້ເອົາໄປວັດ. ອັນນີ້ຈະໄດ້ອຸ້ມເອົາກະອັນນອນ. ອັນນີ້ ດູ ເຈົ້າພາບເຈົ້າສັດທາທັງຫຼາຍ ຕື່ນແຕ່ເດິກລຸກແຕ່ເຊົ້າ. ບໍ່ ເອົາ ເອົາໃສ່ທາງໜ້າບໍ່? ເອົາໃສ່ທາງໜ້າເລີຍ. ດູ ເອົາ ກຳລັງກຽມເຄື່ອງໄປວັດເດີ. ປ້າ ຕິກ ອັນນີ້ເປັນເຈົ້າອາວາດຄັກໄດ໋ ຕິກນະ ຕົວໂລ່ງຊິເນາະ. ແມ່ຕູ້ພໍ່ເພິ່ນຢາກເຮັດບຸນເຮັດທານວ່າຊັ້ນເດ້ ຕື່ນແຕ່ເດິກລຸກແຕ່ເຊົ້ານີ້ ຂອງຢູ່ຂອງຕານ ມື້ສັງຂານ ສັງຂານຫຼວງ. ບໍ່ ເອົາໃສ່ລົດກໍໄດ້ກະນັ້ນ ໃສ່ທາງຫຼັງເອົາ. ເສີມມືພ້ອມແມ ເສີມພ້ອມແມ ຕິກ ເສີມພ້ອມ. ຕອນນີ້ກໍມາຮອດວັດເປັນທີ່ຮຽບຮ້ອຍແລ້ວ ດຽວເຮົາເຂົ້າໄປເບິ່ງໃນວັດນຳກັນ ພໍ່ແມ່ພີ່ນ້ອງ. ພາເຂົ້າພານ້ຳຊະແລ້ວ. ຄືວັນສົງການຈະເປັນວັນອັນທີ່ວ່າຫຼາຍຄົນກໍມາອຸທິດບຸນກຸສົນໄປໃຫ້ເຈົ້າກຳນາຍເວນ ຫຼືວ່າຜູ້ທີ່ໄດ້ລ່ວງລັບໄປແລ້ວນັ້ນນະ ຖືວ່າເປັນປະເພນີໜຶ່ງຂອງຊົນເຜົ່າໄຕລືທີ່ໄດ້ສືບທອດກັນມາຕະຫຼອດຫຼາຍຮ້ອຍຫຼາຍພັນປີແລ້ວ. ກໍຖືວ່າເປັນປະເພນີໜຶ່ງທີ່ໄດ້ອະນຸລັກຮັກສາມາຈົນຮອດປັດຈຸບັນນີ້ເນາະ. ກໍຖືວ່າທຸກປີຫຼາຍຄົນກໍຈະກັບບ້ານເພື່ອໄປເຮັດບຸນກຸສົນ ເພື່ອໄປອຸທິດບຸນກຸສົນໃຫ້ເຈົ້າກຳນາຍເວນ ຫຼືວ່າພໍ່ແມ່ປູ່ຍ່າຕາຍາຍທີ່ວ່າໄດ້ລ່ວງລັບໄປແລ້ວເນາະ. ກໍຖືວ່າຫຼາຍຄົນກໍໄດ້ກັບບ້ານ. ປີນີ້ຖືວ່າຄຶກຄື້ນພໍສົມຄວນ, ລວມທັງຂ້າພະເຈົ້າກໍໄດ້ກັບບ້ານເກີດເມືອງນອນຂອງຕົວເອງ ທີ່ວ່າໄດ້ຫ່າງຫາຍໄປຫຼາຍພໍສົມຄວນ. ປີນີ້ກໍເປັນຄັ້ງທຳອິດທີ່ວ່າໄດ້ໄປເຮັດບຸນໃສ່ບາດຢາດນ້ຳ ແຜ່ເມດຕາໃຫ້ເຈົ້າກຳນາຍເວນ. ປີນີ້ກໍຂໍໃຫ້ມີໂຊກມີໄຊຕະຫຼອດປີຕະຫຼອດໄປເນາະ. ລວມທັງທ່ານຜູ້ຊົມ ທ່ານຜູ້ເບິ່ງທີ່ມາ ກໍຂໍໃຫ້ໂຊກດີ ມີໂຊກມີໄຊປີໃໝ່ລາວປີນີ້. ຖືວ່າບັນຍາກາດຄຶກຄື້ນພໍສົມຄວນ, ກະກຽມອາຫານຫວານຄາວ ເພື່ອເຮັດພາເຂົ້າ ພາທິບ ພານ້ຳ ແຈກໄປໃຫ້ເຈົ້າກຳນາຍເວນ. ຫຼັງຈາກກຽມອາຫານຫວານຄາວທາງໃນເສັດສິ້ນແລ້ວ ກໍຈະມີການຕັກບາດຢາດນ້ຳ ໃສ່ບາດຢາດນ້ຳນຳກັນເນາະ. ກໍຖືວ່າເຕັມວັດເລີຍ, ຕ້ອງໄດ້ເຮັດເປັນສອງແຖວວົງມົນ. ຕ ຕ້ອງໄດ້ເຮັດເປັນສອງແຖວເລີຍ ພໍ່ແມ່ພີ່ນ້ອງ. ປີນີ້ກໍຄຶກຄື້ນອີ່ຫຼີ ດັ່ງທີ່ເວົ້າໄປເມື່ອກີ້ນີ້ເນາະ. ທຸກຄົນລູກຫຼານໄດ້ກັບບ້ານ ເພາະລວມຍາດທີ່ວ່າມາໃກ້ມາໄກ ກໍໄດ້ມາລວມກັນໃສ່ບາດຢາດນ້ຳໃນວັນສັງຂານຂຶ້ນເນາະ ຖືວ່າເປັນ ເພື່ອໃຫ້ທຸກຄົນມີໂຊກມີໄຊປອດໄພໃນເທດສະການບຸນປີໃໝ່ລາວປີນີ້ ກໍຖືວ່າໃສ່ບາດຢາດນ້ຳໄປນຳກັນ. ເຊິ່ງວ່າເປັນປະເພນີ ຫຼືມື້ສັງຂານຂຶ້ນກໍຈະມີການຕັກບາດຢາດນ້ຳ ແລ້ວມື້ອື່ນຈະມີການຈູດບັ້ງໄຟ. ເຊິ່ງວ່າບໍ່ແນ່ໃຈວ່າຢູ່ໃນເຂດອື່ນເມືອງອື່ນກໍໄດ້ເຮັດຄືກັນບໍ່ ແຕ່ວ່າປະເພນີລືໄຕນາຍາງກໍຈະມີປະເພນີແບບນີ້ເນາະ. ຖ້າຜູ້ໃດຢາກໄປເບິ່ງວິຖີຊີວິດວັດທະນະທຳດັ້ງເດີມແບບໄທລື ທີ່ວ່າມີເອກະລັກອາດຈະຄືແດ່ ຫຼືແຕກຕ່າງຈາກກັບບ້ານອື່ນໆເນາະ ແຕ່ຖືວ່າບ້ານນີ້ກໍເປັນບ້ານໜຶ່ງທີ່ວ່າຍັງຄົງໄວ້ອະນຸລັກຮັກສາປະເພນີອັນດີງາມ ແລ້ວກໍຮີດຄອງປະເພນີດັ້ງເດີມ ຖືວ່າມີວິຖີຊີວິດທີ່ແປກ ແຕກຕ່າງກັບຊົນເຜົ່າອື່ນໆ. ແຕ່ວ່າຄົນສ່ວນໃຫຍ່ ຄົນສ່ວນຫຼາຍແລ້ວກໍຈະໄດ້ຖືສາສະໜາພຸດເນາະ. ບ້ານນາຍາງໃຕ້ກໍຖືວ່າໄດ້ປະມານ 700 ກວ່າປີແລ້ວ ຊຶ່ງໄດ້ອົບພະຍົບມາຈາກອູນານ ມາຈາກທາງຕອນໃຕ້ຂອງປະເທດຈີນປັດຈຸບັນນີ້ ຫຼືວ່າສິບສອງປັນນາເນາະ ໄດ້ 700 ກວ່າປີ. ປັດຈຸບັນນີ້ກໍຖືວ່າພາສາວັດທະນະທຳ ກໍບາງອັນກໍຫາຍໄປແລ້ວ ບາງອັນກໍຍັງຄົງໄວ້ດັ່ງເດີມ ບາງອັນກໍຍັງຄືເກົ່າ. ໂດຍສະເພາະເລື່ອງຈິດໃຈ ເລື່ອງຄວາມສັດທາ ຄວາມເຊື່ອໝັ້ນໃນຄຳສອນພຸດທະສາສະໜາ ຖືວ່າຊົນເຜົ່າລືນີ້ຍັງຍຶດໝັ້ນໄວ້ຄືເກົ່າເນາະ ແຕ່ວ່າວັດທະນະທຳວິຖີຊີວິດອາດຈະມີການປ່ຽນໄປຕາມສະພາບ ຕາມສະພາບເສດຖະກິດເນາະ ກໍໄດ້ມີການປ່ຽນແປງໄປ. ສະນັ້ນກໍໄດ້ມີການປ່ຽນແປງຕາມກັນໄປເນາະ ແຕ່ວ່າວິຖີຊີວິດ ປະເພນີວັດທະນະທຳທາງດ້ານຈິດໃຈ ກໍຍັງຮັກສາມູນເຊື້ອໄວ້ເປັນຢ່າງດີ ໂດຍສະເພາະຄວາມຮັກຄວາມສັດທາໃນພະພຸດທະສາສະໜາ ແລະ ຄວາມເຊື່ອຖື. ເອົາເນາະ ວິທີໃສ່ບາດຢາດນ້ຳກໍຖືວ່າເສັດສິ້ນໄປເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ພວກເຮົາກໍຈະເຂົ້າໄປໃນວິຫານ ເຂົ້າໄປໃນວິຫານ ແລ້ວກໍຈະໄດ້ມີການຖວາຍອາຫານຫວານຄາວທີ່ວ່າໄດ້ກະກຽມໄວ້ນັ້ນ. ຈາກນັ້ນກໍຈະໄດ້ມີສັນເພນ ແລ້ວກໍທຸກຄົນກໍແຍກຍ້າຍກັບບ້ານກັນເນາະ. ກໍຖືວ່າເສັດສິ້ນວິທີຕັກບາດຢາດນ້ຳໄປເປັນທີ່ຮຽບຮ້ອຍແລ້ວ ກໍທຸກຄົນກໍອີ່ມອົກອີ່ມໃຈໃນການໄດ້ໃສ່ບາດຢາດນ້ຳຮຽບຮ້ອຍແລ້ວເນາະ. ຈາກນັ້ນກໍຈະໄປຖວາຍອາຫານຫວານຄາວ ແລ້ວກໍຖືວ່າເສັດສິ້ນພິທີ ເສັດສິ້ນພິທີກັນ ແລ້ວກໍຈະກຽມຕົວເພື່ອຈະອອກເດີນທາງໄປສູ່ສະໜາມຈູດບັ້ງໄຟ. ກໍຈະຝາກບັນຍາກາດບ້ານນາຍາງ ເມືອງນ້ຳບາກເນາະ ຖືວ່າເປັນວັດເກົ່າວັດແກ່ພໍສົມຄວນ 700 ປີ ພໍ່ແມ່ພີ່ນ້ອງ ວັດນີ້ໄດ້ 700 ກວ່າປີແລ້ວເຈົ້າ. ດຽວມື້ອື່ນບັນຍາກາດຈະເປັນຈັ່ງໃດ ຢ່າລືມຢ່າພາດເດີ ໄປເບິ່ງການຈູດບັ້ງໄຟ ແລະ ວິທີການແຫ່ບັ້ງໄຟຈະເປັນຈັ່ງໃດ ຢ່າລືມຢ່າພາດໄປເບິ່ງນຳກັນ. ຄືວ່າບໍ່ໄປປັ່ນນະ ຄືບໍ່ນັ້ນໄປປັ່ນ ໄປປັ່ນທີ່ໃດ ປັ່ນໄຟທີ່ໃດ ບໍ່ແມ່ນ ມັນວ່າຄອງເມືອງມັນທີ່ຢູ່ ໂອ້ ຕາມທຳມະດາເລີຍເນາະ ການແຂ່ງຂັນກິລານີ້ເນາະ ແມ່ນໆໆ ກໍເປັນໂອກາດເນາະ.